ການສົ່ງເສີມໂພຊະນາການໃນເດັກນ້ອຍໄວແລກເກີດຫາ 5 ປີ. ເດັກນ້ອຍໃນໄວນີ້ເປັນໄວທີ່ມີການຈະເລີນເຕີບໂຕໄດ້ໄວ, ບໍ່ວ່າຈະເປັນໃນດ້ານຮ່າງກາຍ, ການຈະເລີນເຕີບໂຕຂອງສະໝອງ ແລະ ການພັດທະນາຕ່າງໆຕາມໄວ. ໃນເສດຖະກິດແບບນີ້, ບ້ານເມືອງສະໄໝນີ້, ພໍ່ແມ່ຫຼາຍຄົນອາດຈະກຳລັງຄິດວ່າ ໃຫ້ລູກກິນຫຍັງດີຈຶ່ງຈະມີສຸຂະພາບທີ່ແຂງແຮງ. ມື້ນີ້ເຮົາມີຂໍ້ແນະນຳມາຝາກ ໃນຊ່ວງແລກເກີດຫາ 6 ເດືອນ, ລູກຄວນກິນນົມແມ່ຢ່າງດຽວ ເພາະມີສານອາຫານຄົບຖ້ວນ, ເຮັດໃຫ້ລູກໃຫຍ່ໄວ, ແຂງແຮງ ແລະ ສະຫຼາດ. ຫຼັງຈາກນັ້ນເຮົາຈະໃຫ້ລູກກິນອາຫານຕາມໄວ ຄວບຄູ່ໄປກັບນົມແມ່ຈົນເຖິງອາຍຸ 2 ປີ ຫຼືວ່າດົນກວ່ານັ້ນ. ການໃຫ້ອາຫານລູກຄວນເລີ່ມຫຼັງອາຍຸ 6 ເດືອນ. ອາຫານທີ່ດີບໍ່ຄວນເປັນອາຫານທີ່ສຳເລັດຮູບ. ຄວນໃຫ້ລູກກິນອາຫານປຸງສຸກ, ສົດ ແລະ ໃໝ່. ແລະ ໃນຊ່ວງເສດຖະກິດບ້ານເມືອງຕອນນີ້, ການເງິນກໍລຳບາກ, ພໍ່ແມ່ຜູ້ປົກຄອງທັງຫຼາຍຄວນຫາອາຫານທີ່ມີປະໂຫຍດ ແລະ ຫາຕາມທຳມະຊາດ ເພື່ອສຸຂະພາບທີ່ດີ ແລະ ຫຼຸດຜ່ອນຄ່າໃຊ້ຈ່າຍໃນຄອບຄົວ. ມື້ນີ້ເຮົາຈະມາແນະນຳອາຫານທີ່ທາງໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ ຫຼືວ່າໂຄງການ ປສກ ທີ່ເພິ່ນໄດ້ລົງມາແນະນຳ ແລະ ຝຶກອົບຮົມເຮົາ. ມື້ນີ້ຈະພາມາເບິ່ງການສາທິດເຮັດຜົງຖົ່ວຂຽວ ແລະ ພູເຂົ້າ ໄວ້ເຮັດອາຫານໃຫ້ລູກນ້ອຍກິນ. ການເຮັດຜົງຖົ່ວຂຽວ ແລະ ຜົງເຂົ້າ. ເຮົາຈະນຳຖົ່ວຂຽວມາລ້າງນ້ຳໃຫ້ສະອາດ ແລະ ເຂົ້າສານເອົາໄປລ້າງນ້ຳໃຫ້ສະອາດ ແລ້ວກໍມາປະໄວ້ໜຶ່ງຄືນ ເພື່ອເຮັດໃຫ້ເອົາໄປຂົ້ວງ່າຍ. ແລ້ວກໍເອົາຖົ່ວຂຽວ ແລະ ເຂົ້າທີ່ລ້າງນ້ຳໄປຕາກແດດໃຫ້ແຫ້ງ. ຫຼັງຈາກທີ່ຕາກແດດແລ້ວ, ເຮົາກໍເອົາເຂົ້າສານທີ່ເຮົາຕາກແຫ້ງນັ້ນມາຂົ້ວ. ຂົ້ວດ້ວຍໄຟອ່ອນ ເພື່ອຈະບໍ່ເຮັດໃຫ້ມັນໄໝ້, ຂົ້ວຈົນມັນເປັນສີນ້ຳຕານອ່ອນ ແບບນີ້. ແລະ ກໍນຳຖົ່ວຂຽວທີ່ຕາກແຫ້ງນັ້ນມາຂົ້ວ ຈົນກວ່າມັນຈະປ່ຽນສີເປັນແບບນີ້. ຫຼັງຈາກທີ່ຂົ້ວທັງສອງຢ່າງນັ້ນແລ້ວ, ເຮົາກໍຈະນຳມາບົດດ້ວຍເຄື່ອງບົດລະອຽດໂຕນີ້. ໃສ່ໝາກຖົ່ວຂຽວທີ່ຂົ້ວລົງໄປ, ປິດຝາໃຫ້ສະໜິດ, ບິດຕັ້ງເວລາກ່ອນ, ແລ້ວຄ່ອຍໄປສຽບໄຟ. ການທີ່ເຮົານຳເອົາໝາກຖົ່ວຂຽວ ແລ້ວກໍເຂົ້າສານໄປໝ້າໄວ້ໜຶ່ງຄືນ ກ່ອນທຳການບົດ ເພື່ອເຮັດໃຫ້ການຂົ້ວຂອງເຮົາມັນງ່າຍຂຶ້ນ ແລ້ວກໍເດັກນ້ອຍເວລາກິນຈະໄດ້ບໍ່ຫຍື່ງທ້ອງ ແລະ ກິນງ່າຍ, ບໍ່ຕິດຄໍ, ບໍ່ແຄ້ນ. ເຂົ້າທີ່ເຮົາຂົ້ວນັ້ນກໍຄືກັນ, ນຳມາໃສ່ເຄື່ອງບົດແລ້ວກໍບົດ. ປິດຝາໃຫ້ແໜ້ນ, ບິດຕັ້ງເວລາແລ້ວກໍສຽບໄຟບົດ. ພໍເຮົາບົດຄົບເວລາແລ້ວ ມັນຈະຕັດເອງເລີຍເນາະ. ຫຼັງຈາກນັ້ນກໍເອົາມາຖອກໃສ່ຖ້ວຍ. ນຳໄຂ່ມາຕົ້ມໃຫ້ມັນສຸກ. ພໍສຸກແລ້ວ ເຮົາກໍຈະມາປອກເປືອກ ແລ້ວນຳໄປນວນໃຫ້ມັນເປັນເນື້ອລະອຽດ. ນວນແບບນີ້. ນີ້ກໍຈະເປັນສ່ວນປະກອບຂອງອາຫານເສີມສຳລັບເດັກນ້ອຍໄວ 6 ເດືອນຫາ 1 ປີ. ກໍຈະປະກອບມີຜົງຖົ່ວຂຽວ, ຜົງເຂົ້າ, ຜົງຜັກ, ແລ້ວກໍໄຂ່ທີ່ຕົ້ມສຸກ, ນ້ຳມັນພືດ ແລ້ວກໍນ້ຳຕົ້ມຮ້ອນ. ຕັກທຸກຢ່າງຢ່າງລະໜຶ່ງບ່ວງ. ຫຼັງຈາກນັ້ນກໍຄົນຜະສົມໃຫ້ເຂົ້າກັນດີ, ຄົນໃຫ້ລະອຽດເພື່ອໃຫ້ເດັກນ້ອຍເວລາກິນຈະໄດ້ບໍ່ແຄ້ນ, ແລ້ວກໍເອົາໄປໃຫ້ລູກນ້ອຍກິນໄດ້ເລີຍ. ແລະ ສິ່ງສຳຄັນກໍຢ່າລືມຊົ່ງນ້ຳໜັກ ແລະ ແທກລວງສູງໃຫ້ລູກເປັນປະຈຳນຳດ້ວຍ. ຫາກມີບັນຫາຈະໄດ້ແກ້ທັນ, ເພາະວ່າພາວະຂາດສານອາຫານໃນເດັກ ຈະສົ່ງຜົນເສຍກັບພັດທະນາການ ແລະ ສະໝອງໃນອະນາຄົດໄດ້. ສຸດທ້າຍນີ້ ເຮົາຂໍຂອບໃຈທາງໂຄງການ ປສກ ທີ່ມາແນະນຳ ເຮັດໃຫ້ເຮົາຮູ້ຈັກປັບຕົວໃນຊ່ວງເສດຖະກິດຕົກຕ່ຳ, ເຮັດໃຫ້ຊີວິດຂອງເຮົາດີຂຶ້ນ. ຂໍຂອບໃຈ.